ສຸກສະບາຍດີ ສະບາຍດີ ສະຫວັດດີພີ່ນ້ອງ. ມື້ນີ້ກະນັ່ງເຮືອຢູ່ເດີ ຕອນນີ້ນະເຈົ້າ ນັ່ງເຮືອ ນັ່ງເຮືອຂ້າມຂອງວ່າຊັ້ນ ຊິເດີນທາງໄປກາບພະທາດໃຫຍ່ ພະທາດອົງພະທາດພະນົມເນາະເຈົ້າ ພະນົມ ທີ່ຈັງຫວັດນະຄອນພະນົມ. ກະຂຶ້ນມາຮອດຕາຝັ່ງນະຄອນພະນົມແລ້ວເດີ. ຂ້ອຍກະຍ່າງ ຍ່າງເອົາເນາະເຈົ້າ ຊິຍ່າງເຂົ້າໄປຫາພະທາດຫິນຮາ ອັນທາດພະນົມເນາະເຈົ້າ ຂໍໂທດ ຊິເຂົ້າໄປທາດພະນົມ. ກະຖ້າພາກັນຍ່າງເອົານີ້ແຫຼະເນາະເຈົ້າ ຂ້ອຍກະໄດ້ ບໍ່ຕ້ອງຂີ່ລົດ ບໍ່ຕ້ອງຂີ່ຈຳໂບ້ ຊັກກະແລັດອັນໃດດອກເນາະ. ຍ່າງໄປກະມີບຸນວາດສະໜາເນາະເຈົ້າ ໄດ້ເຫັນຊ້າງ ຊ້າງມາທ່ຽວງານບາດນີ້ ຂ້ອຍກະໄດ້ສຳຜັດຊ້າງໂຕເປັນໆວ່າຊັ້ນ. ຂ້ອຍກະມີບຸນມີວາດສະໜາໄດ້ສຳຜັດຊ້າງໂຕເປັນໆ ເພາະວ່າຂ້ອຍກະເປັນຄົນບ້ານນອກຂອກນາຂອກຕື້ແດ່ເຈົ້າ ຢູ່ລາວກະບໍ່ມີຊ້າງຊິໄດ້ຍ່າງໃນງານເນາະເຈົ້າ. ກະມື້ນີ້ຂ້ອຍຈຶ່ງໄດ້ມາກາບພະທາດ ພະທາດອັນນະຄອນພະນົມເນາະເຈົ້າ. ກະ ປາດໂທ້ ເຫັນພີ່ເຫັນນ້ອງເນາະເຈົ້າ ດີໃຈເດ້ ດີໃຈສົດຊື່ນເນາະເຈົ້າ ໄດ້ພົບພີ່ພົບນ້ອງຊາວນະຄອນພະນົມເນາະເຈົ້າ ຫຼືວ່າຊາວຄົນລາວກະຫຼາຍເນາະເຈົ້າ ຄວາມວ່າຄົນລາວຄົນໄທເນາະ ຢູ່ສາສະໜາພຸດອັນດຽວກັນວ່າຊັ້ນ. ກໍຂຸດນ້ຳບໍ່ກໍ່ສາລາ ສ້າງພະທາດອົງດຽວກັນເນາະເຈົ້າ. ຮອດເດືອນສາມເພັງແຕ່ລະປີກະມາເອົາບຸນນຳກັນເນາະເຈົ້າ. ຂ້ອຍກະມີບຸນວາດສະໜາຫຼາຍເນາະເຈົ້າ ໄດ້ຄວາມມາອົງພະທາດພະນົມເປັນປີທີສອງ ປີນີ້ຊິຢູ່ຍາວໆວ່າຊັ້ນ ທ່ຽວກັນທັງຄືນເລີຍວ່າຊັ້ນ ຊິຢູ່ທັງຄືນພຸ້ນໃດ໋ມື້ນີ້ເນາະເຈົ້າ. ປີນີ້ນະ ປີທີສອງຂອງຂ້ອຍໄດ້ຄວາມມາປະເທດເພື່ອນບ້ານເນາະເຈົ້າ ຊາວນະຄອນພະນົມເນາະເຈົ້າ ຈັງຫວັດນະຄອນພະນົມ ພະທາດພະນົມ. ມື້ນີ້ກະຊິມາຟັງລຳພະຍາເນາະເຈົ້າ ລຳພະຍາຍຸກໄທພຸ້ນເຈົ້າ ສູ່ລະດັບໂລກພຸ້ນໃດ໋ເນາະເຈົ້າ. ເພິ່ນຮີດຄອງປະເພນີຂອງວັດທະນະທຳອັນດີງາມຂອງສາສະໜາເຮົາເນາະເຈົ້າ ໝໍລຳໝໍແຄນວ່າຊັ້ນ ຫຼືວ່າເຊິ່ງກອງສັ້ນກອງຍາວເນາະເຈົ້າ. ຊາວນະຄອນພະນົມກະເພິ່ນອະນຸລັກໄດ້ດີເນາະເຈົ້າ. ມື້ນີ້ກະ ປາດໂທ້ ມີໃຈເບີກບານມ່ວນຊື່ນເນາະເຈົ້າ ມາເຫັນກອງຍາວ ຫຼືວ່າສຽງພິນສຽງແຄນ ທີ່ວ່າເພິ່ນແຫ່ເຊິ່ງກັນເນາະເຈົ້າ ແຫ່ກອງບຸນ. ອັນນີ້ກະ